ຢ່າງທີ່ເຫັນໃນຕົ້ນຄລິບນັ້ນກໍຄືຈະເປັນເມນູກຸ້ງຜັດພິກ ຫຼືວ່າກຸ້ງຜັດໝາກເຜັດຫັ້ນແຫຼະ ແຊບໆເນາະທຸກຄົນເນາະ. ເຊິ່ງວ່າຕຸກກໍເຄີຍເຮັດກ່ອນໜ້ານີ້ກໍໄປເທື່ອໜຶ່ງແລ້ວເນາະ, ເຊິ່ງວ່າມື້ນີ້ມີໂອກາດອີກກໍຢາກມາເຮັດໃຫ້ໝູ່ໄດ້ເບິ່ງນຳອີກເນາະ. ເຊິ່ງວ່າສ່ວນປະກອບກໍມີບໍ່ກີ່ຢ່າງດອກທຸກຄົນ, ຢ່າງທີ່ເຫັນຢູ່ໃນນີ້ກໍຄືຈະມີກຸ້ງທີ່ວ່າເຮົາໃຊ້ເປັນກຸ້ງສົດແບບນີ້, ເຊິ່ງວ່າເຮົາຈະເອົາເສັ້ນດຳຫຼັງກຸ້ງຫັ້ນອອກລຽບຮ້ອຍແລ້ວເນາະ. ແລ້ວກໍຈະມີໃນສ່ວນຂອງບັດເຕີ ຫຼືວ່າເນີຍທີ່ເປັນເນີຍຈືດແບບນີ້ເນາະ, ເຊິ່ງວ່າກໍໃນສ່ວນນີ້ເຮົາຈະເອົາມາຜັດໂຕກຸ້ງຫັ້ນແຫຼະທຸກຄົນ ກ່ອນທີ່ວ່າເຮົາຈະເອົາໄປຜັດໃນຂັ້ນຕອນອີກເທື່ອໜຶ່ງເນາະ. ເຊິ່ງຈະມີຢູ່ສອງສະເຕັບໃນການເຮັດ ກໍຄືໃນສ່ວນຂອງກຸ້ງ ຂອງຜັກ ແລ້ວເຮົາເຖິງຈະໄປຜັດລວມກັນໃນຕອນທ້າຍເນາະທຸກຄົນເນາະ. ເຊິ່ງວ່າອັນນີ້ກໍຄືເຮົາຈະເອົາບັດເຕີ ຫຼືວ່າເນີຍຈືດຫັ້ນລົງມາຜັດໃຫ້ລະລາຍແບບນີ້ກ່ອນເນາະທຸກຄົນເນາະ, ຮ້ອນໆລະລາຍແລ້ວ ເຮົາເຖິງຈະເອົາກຸ້ງທີ່ວ່າເຮົາລ້າງທຳຄວາມສະອາດແລ້ວ ເອົາເສັ້ນຫຼັງດຳໆຂອງກຸ້ງຫັ້ນອອກລຽບຮ້ອຍແລ້ວເດີທຸກຄົນເດີ. ແຕ່ວ່າໂຕນີ້ແນະນຳວ່າບໍ່ໃຫ້ແກະເປືອກກຸ້ງອອກເນາະ, ເປັນໂຕກຸ້ງ ຫົວກຸ້ງ ອັນນີ້ຄືໃຫ້ເອົາລົງມາດາດທັງໝົດແບບນີ້ເລີຍເນາະທຸກຄົນເນາະ. ນີ້ກໍຈະຄ່ອຍໆດາດໄປຈົນກວ່າກຸ້ງຂອງເຮົາຫັ້ນມີສີເຫຼືອງງາມ ແລ້ວເຮົາເຖິງຈະເອົາອອກເດີທຸກຄົນເດີ. ອັນນີ້ຄ່ອຍເບິ່ງໄປນຳກັນເນາະ. ເຊິ່ງວ່າກະການດາດກຸ້ງກະມື້ນີ້ຫັ້ນກະຈະດາດຢູ່ສອງໝໍ້ປະມານນັ້ນແຫຼະເນາະ ເຖິງຈະໝົດໂລໜຶ່ງຊີ້. ອັນນີ້ກະຄ່ອຍໆພິກ ຄ່ອຍໆປີ້ນ ແລ້ວກະຈົນກວ່າກຸ້ງຂອງເຮົາຫັ້ນຈະສຸກປ່ຽນເປັນສີເຫຼືອງງາມໆເນາະທຸກຄົນ. ໃນການດາດກະໃນສ່ວນຂອງຕຸກຫັ້ນ ຕຸກໃຊ້ເປັນໄຟຄ່ອນຂ້າງວ່າແຮງໜ້ອຍໜຶ່ງເນາະ ເພາະວ່າເຮົາຢາກໄດ້ກຸ້ງທີ່ວ່າຢາກໃຫ້ສຸກໄວ ແລ້ວເນື້ອກຸ້ງມັນຈະໄດ້ແໜ້ນໆ ເນື້ອກຸ້ງຈະໄດ້ເດ້ງໆຫັ້ນນະທຸກຄົນ. ຖ້າວ່າເຮົາໃຊ້ໄຟອ່ອນ ໄຟກາງເກີນໄປ ມັນໃຊ້ເວລາດົນເກີນໄປ ແລ້ວດຽວເນື້ອກຸ້ງມັນຈະ ເອີ້ນວ່າໃດ ເນື້ອກຸ້ງຈະອ່ອນ ຈະຫຍວບເກີນໄປ ກຸ້ງຈະບໍ່ເດ້ງ ບໍ່ແໜ້ນ ຈະບໍ່ແຊບເດ້ທຸກຄົນເນາະ. ອັນນີ້ໃນການດາດຕ້ອງ ຖ້າໃຊ້ໄຟແຮງກະແຮງໄດ້ທຸກຄົນ ແຮງໆໄດ້ເນາະ ດາດໃຫ້ກຸ້ງຫັ້ນສຸກໆ ເນື້ອເດ້ງໆ ໄວໆ ຊີ້ຫັ້ນນະ. ນີ້ກະແລ້ວໄປໃນສ່ວນຂອງໝໍ້ທີໜຶ່ງເນາະ. ສ່ວນທີ່ວ່າໝໍ້ທີສອງກະຄືຈະເຮັດແບບເກົ່າຫັ້ນແຫຼະທຸກຄົນ ໃສ່ເນີຍລົງໄປ ເນີຍເປື່ອຍ ເນີຍລະລາຍແລ້ວ ເຮົາກະຈະເອົາກຸ້ງລົງໄປດາດເນາະ. ໃນສ່ວນໝໍ້ທີສອງກະຄ່ອນຂ້າງວ່າຫຼາຍແດ່ ເພາະວ່າຕຸກຈະເຮັດໃຫ້ໝົດໃນໝໍ້ນີ້ໝໍ້ດຽວເລີຍເນາະ ດາດສອງໝໍ້ກະຄືໃຫ້ແລ້ວເລີຍຊີ້ເນາະ. ອັນນີ້ກະເຮັດຄືເກົ່າເດີທຸກຄົນເດີ ໃຫ້ເບິ່ງໃນຂັ້ນຕອນຂອງການດາດວ່າເຮົາດາດແນວໃດເນາະ ກະຈະປະມານນີ້ ໃຫ້ເບິ່ງໄປນຳກັນເນາະ. ກະໃນການເຮັດອາຫານທຸກຄັ້ງກະຄ່ອນຂ້າງທີ່ວ່າຫຼາຍໆຄົນເບິ່ງອາດຈະວ່າມີຫຼາຍຂັ້ນຕອນ ພິຖີພິຖັນຫຍຸ້ງຍາກ ແຕ່ວ່າກະຄ່ອນຂ້າງວ່າພິຖັນແດ່ຫັ້ນແຫຼະທຸກຄົນ ພິຖີພິຖັນ ເພື່ອວ່າທີ່ເຮົາຈະໄດ້ອາຫານທີ່ວ່າແຊບ ລົດຊາດທີ່ວ່າແຊບ ຄົນເຮັດກະດີໃຈ ຄົນກິນກະຖືກໃຈ ເຮົາຄົນເຮັດຊີ້ເຮົາກະດີໃຈແຮັບປີ ເວລາທີ່ວ່າຄົນກິນແລ້ວເຂົາເຈົ້າມັກ ເຂົາເຈົ້າແຊບຊີ້ ເຮົາກະແຮັບປີເອັນຈອຍໃນການເຮັດອາຫານຫັ້ນນະທຸກຄົນເນາະ. ກະຄ່ອນຂ້າງວ່າຕ້ອງໄດ້ໃສ່ໃຈໜ້ອຍໜຶ່ງເນາະ. ນີ້ກະຄືຄ່ອຍໆ ທັງສອງດ້ານກະຈະກັບດ້ານ ພິກກັບດ້ານໃຫ້ສຸກທົ່ວເດີທຸກຄົນເດີ ແລ້ວກະໃຫ້ມີສີເຫຼືອງປະມານນີ້ເນາະ ເຫຼືອງໆງາມໆແບບນີ້ເລີຍ ມັນເຖິງຈະໜ້າກິນ ແລ້ວກະເຖິງຈະແຊບເນາະທຸກຄົນເນາະ ໃນການຂັ້ນຕອນຂອງການດາດເນາະ. ນີ້ກະເບິ່ງໄປນຳກັນເດີທຸກຄົນເດີ ໃຫ້ ເອີ້ນວ່າໃດ ກະໄດ້ໃສ່ໃຈ ໄດ້ເຝົ້າທຸກຄົນ ໃນການຕອນທີ່ວ່າເຮົາດາດນີ້ ເຮົາຕ້ອງໄດ້ເຝົ້າເດ້ ຖ້າວ່າປະໄວ້ໄປເຮັດຢ່າງອື່ນນີ້ ກັບມານີ້ໄໝ້ແນ່ນອນທຸກຄົນເນາະ. ເພາະວ່າຢ່າງທີ່ບອກໄປ ເຮົາຕ້ອງໃຊ້ໄຟທີ່ວ່າແຮງ ໃຫ້ດາດໃຫ້ກຸ້ງສຸກ ເອີ້ນວ່າໃດ ໄວ ເພື່ອວ່າເນື້ອກຸ້ງທາງໃນມັນຈະໄດ້ແບບແໜ້ນ ແລ້ວກະເດ້ງເນາະທຸກຄົນເນາະ. ນີ້ກະຄືລຽບຮ້ອຍ ດາດໄປແລ້ວ ໃນສ່ວນຂອງກຸ້ງກະຄືຈະມາພັກໃສ່ພາຊະນະບັນຈຸແບບນີ້ໄວ້ ພາຊະນະເປັນຖາດເປັນເທຣຫຍັງກະໄດ້ເນາະທຸກຄົນເນາະ. ແລ້ວຂັ້ນຕອນທີສອງກະຄືເປັນຜັກກະຫຼ່ຳປີດາວແບບນີ້ ຫົວນ້ອຍໆແບບນີ້ແຫຼະທຸກຄົນ ເຮົາກະຈະເອົາມາດາດໃສ່ກັບບັດເຕີ ຫຼືວ່າເນີຍຄືກັນເນາະທຸກຄົນເນາະ ເອົາມາດາດໃສ່ກັບເນີຍເພື່ອວ່າໃຫ້ມີກິ່ນຫອມເດີທຸກຄົນເດີ ໃນສ່ວນຂອງຜັກກະຫຼ່ຳປີດາວເນາະ. ກະຈະປິດຝາໄວ້ເນາະທຸກຄົນ ເພາະວ່າເພື່ອວ່າຄວາມຮ້ອນຈະໄດ້ທົ່ວເຖິງ ເພາະວ່າເຮົາ ເວລາເຮົາດາດ ຄືຢ່າງທີ່ວ່າຕຸກເຮັດອາຫານ ມັນຈະເປັນເຕົາໄຟຟ້າ ມັນຈະບໍ່ໄດ້ເປັນເຕົາຟູທີ່ວ່າໄຟຕ້ອງຂຶ້ນຂອບໝໍ້ທົ່ວໝໍ້ ເພາະວ່ານີ້ໄຟມັນຈະຢູ່ແຕ່ດ້ານລ່າງ ດ້ານພື້ນຂອງໝໍ້ເນາະ ເພາະສະນັ້ນກໍເລີຍຕ້ອງໄດ້ປິດຝາໃຫ້ຄວາມຮ້ອນອົບທົ່ວຜັກແບບນີ້ເນາະທຸກຄົນເນາະ. ແລ້ວກະໃນຂັ້ນຕອນຂອງການຜັດຜັກໂຕນີ້ຫັ້ນນະທຸກຄົນ ຢ່າລືມໃສ່ພິກໄທລົງໄປນຳ ເປັນພິກໄທ ກະທຽມຜົງ ເພື່ອວ່າຈະໃຫ້ ເພີ່ມກິ່ນຫອມ ຫຼືວ່າຄວາມຫອມໃຫ້ກັບຜັກກະຫຼ່ຳປີດາວໄດ້ເປັນຢ່າງດີເລີຍເດີທຸກຄົນ. ອັນນີ້ໃສ່ລົງໄປໜ້ອຍໜຶ່ງເນາະ ພໍເພີ່ມກິ່ນຫອມນີ້ ເຮົາໃສ່ໜ້ອຍໃສ່ຫຼາຍນີ້ ເຮົາກະປະລິມານເອົາເລີຍເດີທຸກຄົນເດີ. ສີຂອງຜັກເຫັນປະມານນີ້ກະຖືວ່າຈະໄດ້ແລ້ວໄດ໋ນີ້ທຸກຄົນເນາະ ກະພໍໃຫ້ຜັກຫັ້ນອ່ອນທົ່ວກັນແບບສຸກແລ້ວຊີ້ ເຮົາກະຖືວ່າລຽບຮ້ອຍເນາະ ໃນສ່ວນຂອງຜັກ ຂອງການຜັດຜັກກະຫຼ່ຳປີດາວ ຫົວເລັກໆ ຫົວນ້ອຍໆ ແບບນີ້ເນາະທຸກຄົນເນາະ. ເຊິ່ງວ່າກະຫຼ່ຳປີແບບນີ້ນະ ຖ້າຜູ້ໃດທີ່ວ່າເຄີຍກິນແລ້ວ ຖາມວ່າມັນຈະຫວານເທົ່າກັບກະຫຼ່ຳປີຫົວໃຫຍ່ໆ ຄືຂອງບ້ານເຮົາບໍ່? ບໍ່ໄດ໋ທຸກຄົນ ເພາະວ່າໃນສ່ວນຂອງກົ້ນຂອງກົກໆຂອງຜັກຫັ້ນນະ ຫົວຜັກຫັ້ນນະ ກໍຈະມີລົດຂົມໜ້ອຍໆໜຶ່ງໄດ໋ທຸກຄົນ. ແຕ່ວ່າໃນສ່ວນຂອງໃບແທ້ໆ ກະອ່ອນ ກະຫວານບໍ່ຫວານຢູ່ ແຕ່ວ່າຖ້າວ່າເປັນສ່ວນຂອງກົ້ນຜັກແທ້ໆ ກະຈະມີລົດຂົມໜ້ອຍໜຶ່ງ. ຖາມວ່າຫວານເທົ່າກະຫຼ່ຳປີຫົວໃຫຍ່ບໍ່? ກະບໍ່ປານນັ້ນເນາະ ແຕ່ວ່າຮັບຮອງວ່າແຊບທຸກຄົນ. ນີ້ຫຼັງຈາກທີ່ວ່າເຮົາຜັດເຮົາດາດໄດ້ລຽບຮ້ອຍແລ້ວ ໃນສ່ວນຂອງຜັກຂອງກຸ້ງກໍຄືຈະເອົາມາພັກໄວ້ເນາະທຸກຄົນ. ແລ້ວສະເຕັບທີສາມຕໍ່ໄປກໍຄືຕ້ອງເອົາກະທຽມ ກະທຽມເປັນກະທຽມເອເຊຍເຮົາກໍໄດ້ ຫຼືກະທຽມຈີນຫົວໃຫຍ່ໆແບບນີ້ ເຮົາມາທຸບພໍແຕກ ກໍຈະມາຂົ້ວໃສ່ກັບນ້ຳມັນໃຫ້ຫອມເດີທຸກຄົນເດີ ໃຫ້ເຫຼືອງໆ ຫອມໆກ່ອນເນາະ. ຫຼັງຈາກນັ້ນກໍຄືຈະໃສ່ໃນສ່ວນຂອງພິກສົດເນາະ ພິກສົດນີ້ກໍຄືມັກເຜັດໜ້ອຍເຜັດຫຼາຍນີ້ນະ ສາມາດໃສ່ໄດ້ເດີທຸກຄົນ ອັນນີ້ແລ້ວແຕ່ຄວາມມັກເນາະ. ແຕ່ວ່າຕຸກກະໃສ່ໄປປະມານ ໂອ້ ກະຫຼາຍຢູ່ໃດ໋ ບໍ່ໄດ້ນັບເລີຍປະມານເທົ່າໃດເນາະ ແຕ່ວ່າກະຮູ້ວ່າຫຼາຍເຕີບ ແຕ່ວ່າປະມານນີ້ກະເຜັດພໍດີກິນຫັ້ນນະທຸກຄົນ. ນີ້ກະຈະມາຈຽວໃຫ້ມີກິ່ນຫອມກ່ອນເນາະ ໃຫ້ເຫຼືອງໆກ່ອນເດີ. ຫຼັງຈາກກະທຽມແລ້ວກໍໝາກເຜັດຂອງເຮົາຫັ້ນຫອມໄດ້ທີ່ແລ້ວເນາະທຸກຄົນເນາະ ເຮົາເຖິງຈະມາໃສ່ໃນສ່ວນຂອງກຸ້ງ ແລ້ວກະຜັກທີ່ວ່າເຮົາໄປຜັດໄປດາດໄວ້ໃນເບື້ອງຕົ້ນລຽບຮ້ອຍຫັ້ນເນາະທຸກຄົນເນາະ. ນີ້ກໍຄືຈະເອົາມາລົງມາຜັດມາຄຸກເຄົ້າໃຫ້ເຂົ້າກັນກັບຄວາມຫອມຂອງກະທຽມ ແລ້ວກະຄວາມເຜັດຂອງໝາກພິກເນາະທຸກຄົນເນາະ. ອັນນີ້ກໍຄືແນະນຳເລີຍວ່າຂັ້ນຕອນໃນການຄຸກເຄົ້າ ໃນການຄຸກໃນຂັ້ນຕອນທີສາມນີ້ນະທຸກຄົນ ບໍ່ໃຫ້ຜັດດົນເນາະ ເພາະວ່າໃນສ່ວນຂອງກຸ້ງຂອງຜັກເຮົາຜັດມາແບບສຸກລຽບຮ້ອຍແລ້ວເນາະ. ອັນນີ້ກໍຄືຈະມາຄຸກເຄົ້າພໍໃຫ້ເຂົ້າກິ່ນຫອມຂອງກະທຽມ ຄວາມເຜັດຂອງໝາກພິກແຄ່ນັ້ນເດີທຸກຄົນເດີ. ແລ້ວກໍຈະມາປຸງເພີ່ມໜ້ອຍໜຶ່ງດ້ວຍຜົງຊູລົດ ຫຼືວ່າແປ້ງນົວແຫຼະທຸກຄົນ ໜ້ອຍໜຶ່ງເນາະ. ແລ້ວກໍຈະມີໃນສ່ວນຂອງຄະນໍ ຈະເປັນຄະນໍໝູ ຄະນໍໄກ່ ຄະນໍເຈ ອັນນີ້ແລ້ວແຕ່ຜູ້ໃດມັກແບບໃດໃສ່ໄດ້ເນາະ ໜ້ອຍໜຶ່ງປະມານນັ້ນ ເພື່ອເພີ່ມລົດຊາດໃຫ້ນົວທຸກຄົນ. ອັນນີ້ບ້ານເຮົາຂາດບໍ່ໄດ້ຄວາມນົວ ແຕ່ຖ້າຜູ້ໃດບໍ່ກິນໃສ່ແຕ່ຄະນໍໄດ້ບໍ່? ໄດ້ຄືກັນເນາະ. ນີ້ກໍຈະຄຸກເຄົ້າໃຫ້ເຂົ້າກັນ ກໍຖືວ່າລຽບຮ້ອຍເດີທຸກຄົນເດີ ໃນການຜັດກຸ້ງເນາະ ບໍ່ໃຫ້ຜັດດົນ. ໃນຂັ້ນຕອນສຸດທ້າຍນີ້ ພໍແຕ່ຄຸກເຄົ້າໃຫ້ເຂົ້າກັນກໍຖືວ່າໄດ້ແລ້ວເນາະ. ອັນນີ້ຫຼັງຈາກນີ້ກໍຄືວ່າລຽບຮ້ອຍເນາະທຸກຄົນເນາະ ປິດເຕົາ ຍົກອອກໄດ້ເລີຍເດີທຸກຄົນເດີ. ອັນນີ້ກໍກຸ້ງຜັດພິກ ຫຼືວ່າກຸ້ງຜັດໝາກເຜັດຂອງເຮົາຫັ້ນນະ ໝາກເຜັດຜັດກະທຽມເນາະ ແລ້ວແຕ່ວ່າເຮົາຊິເອີ້ນແບບໃດ ແຕ່ວ່າເຮົາເອີ້ນກຸ້ງຜັດພິກຫັ້ນແຫຼະທຸກຄົນ. ກະຖືວ່າລຽບຮ້ອຍເນາະ ພ້ອມທີ່ຈະວ່າຈັດຈານເສີບໄດ້ເລີຍເນາະ ສຳລັບເມນູນີ້ ສູດນີ້ຫັ້ນນະທຸກຄົນ. ຖ້າຜູ້ໃດເຄີຍກິນແລ້ວກະອາດຈະຮູ້ແລ້ວເນາະວ່າເຮັດລົດຊາດເປັນແນວໃດ ແຕ່ຖ້າຜູ້ໃດທີ່ວ່າຍັງບໍ່ເຄີຍກິນ ຍັງບໍ່ເຄີຍເຮັດ ກະລອງເອົາໄປເຮັດກິນຢູ່ບ້ານເບິ່ງເນາະ. ເຮັດໄດ້ບໍ່ຍາກດອກທຸກຄົນ ສອງສາມສະເຕັບເທົ່ານີ້ກະໄດ້ກຸ້ງຜັດພິກທີ່ວ່າແຊບແນ່ນອນເນາະ. ສຳລັບຄລິບນີ້ກະຈະປະມານນີ້ເນາະທຸກຄົນ. ຂອບໃຈຫຼາຍໆ ສຳລັບທຸກການຮັບຊົມ ທຸກການຄອມເມັນ ທຸກການຕິດຕາມ ທຸກກຳລັງໃຈທີ່ວ່າມີໃຫ້ຕະຫຼອດມາເລີຍເນາະ. ສຳລັບຄລິບນີ້ກະຈະຝາກໄວ້ປະມານນີ້ເນາະ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ. ຢ່າລືມກົດຖືກໃຈ ກົດ Subscribe ກົດກະດິ່ງໄວ້ເນາະ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ ວ່າຈະມີຫຍັງກະຕ້ອງລໍຕິດຕາມກັນຕໍ່ໄປເນາະທຸກຄົນ. ແລ້ວຄລິບໜ້າເຮົາມາເຈີກັນໃໝ່ເນາະ.